ຕອນນີ້ເຮົາກະນຳໃຊ້ຕາຕະລາງຂໍ້ມູນນີ້ເນາະ ເປັນໂຕພື້ນຖານທີ່ວ່າຢາກດຶງເອົາຂໍ້ມູນອອກມາເປັນຕາຕະລາງເນາະ ໃຫ້ເບິ່ງສາກ່ອນເນາະ. ເຊິ່ງໃນນີ້ ອັນນີ້ເມນູນີ້ຄືຊິລຶ້ງແລ້ວ ຄັນບໍ່ຈື່ກໍແມ່ນອ່ານນີ້ສາກ່ອນເນາະ. ເລືອກຂໍ້ມູນຈາກເມນູດ້ານຊ້າຍ 3W ແມ່ນຫຍັງ ຢູ່ໃສ ເວລາໃດ ແລ້ວກະເລືອກການຈັດຮູບແບບຕາຕະລາງເພື່ອປັບປ່ຽນຮູບແບບຂອງຖານ ຫຼື ແຖວ ໂຕນີ້ເນາະ. ຢ່າຫຼົງເດີ ລົງແຖວເນາະ ເບື້ອງນີ້ມັນແຖວ ເບື້ອງນີ້ມັນຖານເນາະ ຕໍ່ຫຼັງນີ້ແມ່ນແຖວ ແຖວຈັດ ບໍ່ແມ່ນໄປທາງຂ້າງນີ້ເດ້ ຕ້ອງປິ່ນຫຼັງໃສ່ກັນເນາະ. ແລ້ວກົດປຸ່ມປັບປຸງທຸກຄັ້ງເພື່ອສ້າງຕາຕະລາງ ຫຼື ມີການປ່ຽນແປງຫຍັງຢູ່ເບື້ອງຊ້າຍ ເບື້ອງຊ້າຍນີ້ມີການປ່ຽນແປງຫຍັງປຶບ ຕ້ອງໄດ້ກົດປັບປຸງເພື່ອໃຫ້ມັນອັບເດດຂໍ້ມູນໃໝ່ເຂົ້າມາເນາະ. ແລ້ວໃນນີ້ນອກຈາກສ້າງຕາຕະລາງແລ້ວ ຍັງມີໂຕນີ້ ມັນຂຽນໄວ້ວ່າ ກົດປຸ່ມຕົວເລືອກເພື່ອເຊື່ອງຫ້ອງລວມ ຫຼື ຫ້ອງວ່າງເປົ່າເນາະ ປ່ຽນຂະໜາດຕົວໜັງສືແມ່ນຢູ່ໂຕນີ້ ເຂົ້າໃຈເດີ. ໂຕນີ້ໄດ້ພາເຮັດໄປແລ້ວວ່າ ອັນນີ້ຕົວລວມຂອງແຖວ ແລະ ຖານເນາະ. ເວລາຕາຕະລາງເຮົາມີແລ້ວ ເຮົາຢາກໃຫ້ມັນ ລະບົບມັນສ້າງລວມໃຫ້ ກໍກົດໃສ່ນີ້ເນາະ ກົດໃຫ້ມັນມີໝາຍຕິກນີ້ ສະແດງຕົວລວມຂອງຖານແມ່ນມັນຈະຢູ່ລຸ່ມ ເພາະວ່າລວງຕັ້ງແນວນີ້ມັນແມ່ນແຖວເດ້. ຄັນວ່າສະແດງຕົວລວມຂອງແຖວ ມັນຈະລວມທາງຂ້າງໃຫ້ເຮົາເນາະ. ສະແດງຕົວລວມຍ່ອຍ ໂຕນີ້ມັນຈະມີ ຖ້າເຮົາເລືອກເປັນປີ ມັນຈະມີຕົວລວມຍ່ອຍຂອງແຕ່ລະອັນສັບຢູ່ເນາະ ຂອງຖານ ຫຼື ແຖວເຊັ່ນດຽວກັນ. ແຕ່ໂຕນີ້ປິດແຖວກັບປິດແຖວສອງອັນນີ້ ໂຕໜຶ່ງເພິ່ນແປບໍ່ຖືກເນາະ ມັນຕ້ອງປິດແຖວ ແລະ ປິດຖານເນາະ. ສົມມຸດແຖວ ຫຼື ຖານນີ້ ຖ້າຕົວຢ່າງຢູ່ໃນຟອມຫັ້ນມັນບໍ່ມີຂໍ້ມູນເນາະ ກໍສາມາດຄລິກໃສ່ແລ້ວປິດມັນໄດ້. ແຕ່ບໍ່ໄດ້ໝາຍຄວາມວ່າເຮົາໄປລຶບຊື່ມັນອອກ ບໍ່ແມ່ນ ພຽງແຕ່ມັນບໍ່ມີຂໍ້ມູນ ບໍ່ຕ້ອງອອກມາໂຊຕາຕະລາງເຮົາເນາະ. ອັນຕົວອື່ນໆ ໂຕນີ້ກໍບໍ່ຕ້ອງສົນໃຈມັນເນາະ ມັນບໍ່ກ່ຽວຂ້ອງກັບເຮົາ. ຢູ່ໂຕນີ້ ຮູບແບບກໍຄືຂະໜາດການສະແດງຜົນນີ້ ເຮົາມັກແບບຂະໜາດພໍດີງາມ ຫຼື ທຳມະດາ ຫຼື ກະທັດຮັດ ຂະໜາດຂອງຕາຕະລາງຫັ້ນນະ ເຮົາກໍສາມາດເລືອກໄດ້. ເຊິ່ງຖ້າມັນຢູ່ທຳມະດາກໍຄືທຳມະດາ. ຂະໜາດຕົວອັກສອນເນາະ ຕົວໜັງສືແຫຼະ ເຮົາຢາກໃຫ້ມັນໃຫຍ່ບໍ ມັນນ້ອຍ ແຕ່ບໍ່ໄດ້ມີຜົນກະທົບຫຍັງກັບຂໍ້ມູນ. ການໃຊ້ເຄື່ອງໝາຍເພື່ອແຍກຕົວເລກ ໂຕນີ້ມີຄວາມໝາຍວ່າ ເວລາຕົວເລກເຮົາລວມມັນຮອດພັນ ມັນຈະມີສີ່ຕົວເລກເນາະ. ຖ້າມັນຢູ່ຄຳວ່າຍະວ່າງ ມັນຈະຍະວ່າງໃຫ້. ແລ້ວບັດນີ້ຖ້າມັນຍະວ່າງ ເວລາເອົາໄປໃສ່ Excel ມັນຈະລວມບໍ່ໄດ້ ບວກບໍ່ໄດ້. ຍົກຕົວຢ່າງເດີ Excel ເນາະ ເປີດ Excel ໃໝ່ຂຶ້ນມາ. ສົມມຸດວ່າຂ້ອຍຕີ 2 ໄລຍະວ່າງວ່າ 2 3 ເນາະ ຢູ່ນີ້ກໍ 2. ເຊິ່ງໂຕນີ້ເຮົາບໍ່ສາມາດຕັ້ງຄ່າວ່າເທົ່າກັບໂຕນີ້ບວກໃຫ້ໂຕນີ້ ມັນຈະອອກມາເປັນ 25 ບໍ່ໄດ້ ມັນບໍ່ອອກ. ຍ້ອນຫຍັງ? ຍ້ອນມີຍະວ່າງ. ແຕ່ຖ້າໂຕນີ້ບັດນີ້ ຖ້າເຮົາໃສ່ໂຕນີ້ວ່າ ຄຳວ່າບໍ່ມີ ບໍ່ມີໝາຍຄວາມວ່າໂຕນີ້ ເອົາຜິດໂຕຊ້ຳເນາະ ໂຕນີ້ບໍ ໂຕນີ້ເນາະ ໂຕນີ້ຄຳວ່າບໍ່ມີ ມັນຈະຫຍັບເຂົ້າມາ ເຮົາກົດ Enter ໂຕນີ້ຈະອອກ 25 ໃຫ້ເຮົາ. ແຕ່ວ່າສົມມຸດວ່າ 1000 ແລ້ວເຮົາມີຍະວ່າງຢູ່ນີ້ ມັນກໍເຊັ່ນດຽວກັນເນາະ. ເອົາ ຖ້າລວມກັນນີ້ເປັນເທົ່າໃດນີ້? ມັນກໍບໍ່ອອກ ຄຳວ່າຂຶ້ນ value ວ່າມັນ value ມັນບໍ່ອອກຄ່າໃດ. ສົມມຸດເຮົາລົບອອກ ມັນຈະອອກ 1002 ທັນທີ. ຕົວຢ່າງທີສາມ ສົມມຸດວ່າເຮົາເລືອກຢູ່ນີ້ວ່າເປັນຈຸດ ຈຸດນີ້ໃນ Excel ສາມາດລວມກັນໄດ້ ກໍຄື ສົມມຸດເຮົາເພີ່ມຈຸດເຂົ້ານີ້ເນາະ ຈຸດ ແຕ່ມັນເປັນຫົວໜ່ວຍພັນ ເຫັນບໍ່? ໜ່ວຍພັນຢູ່ນີ້ມັນກໍຍັງລວມໄດ້ຢູ່ດີ. ໂຕນີ້ເຈົ້າຊິ 2000 ແບບນີ້ມັນກໍລວມເປັນ 3000 ໃຫ້ເນາະ. ແຕ່ຖ້າຍະຫວ່າງບໍ່ໄດ້ ເຂົ້າໃຈເນາະ? ໂອເຄ ແລ້ວບ່ອນນີ້ ຖ້າເປັນຕົວເລກຮອດພັນ ຢາກໃຫ້ລະບົບມັນລວມໃຫ້ ກໍແມ່ນເລືອກບ່ອນ ການໃສ່ເຄື່ອງໝາຍນີ້ເປັນຈຸດ ຫຼືວ່າບໍ່ມີເນາະ. ໂຕນີ້ແມ່ນຊື່ຂອງຕາຕະລາງ ທີ່ເຮົາຢາກໃຫ້ມັນໂຊໃນຕາຕະລາງໄດ້ເລີຍ. ຍົກຕົວຢ່າງ ຈັກໜ້ອຍຊິໃສ່ຊື່ຕາຕະລາງໃຫ້ເບິ່ງເນາະ. ໂຕອື່ນໆ ຕົວປ່ຽນເນາະ ແມ່ນສະເພາະບົດລາຍງານມາດຕະຖານເທົ່ານັ້ນ. ໂຕນີ້ ພວກນີ້ ບົດລາຍງານມາດຕະຖານເທົ່ານັ້ນ ຄືມັນຈະຢູ່ໃນບົດລາຍງານ ໂຕຮູບເຂົ້າໜົມເຄ້ກພຸ້ນ. ເຮົາອາດຈະບໍ່ເລືອກມັນ ຖ້າບໍ່ກ່ຽວຂ້ອງກັບເຮົາ. ລຽງລຳດັບ ເຮົາຢາກໃຫ້ມັນລຽງເລີຍວ່າຕ່ຳຫາສູງ ສູງຫາຕ່ຳ ໂດຍທີ່ເຮົາບໍ່ຕ້ອງໄປກົດຕົວລູກສອນຂຶ້ນລົງ ແມ່ນບໍ່? ລູກສອນຂຶ້ນລົງຢູ່ອັນຕາຕະລາງເນາະ. ຈຳກັດສູງສຸດ ອັນນີ້ມີຄ່າວ່າຈຳກັດສູງສຸດ ໃຫ້ມັນມີສ່ຳໃດ ເຊິ່ງມັນເປັນ ມີໂອໂຕ້ຢູ່ໃນຂອງລະບົບເນາະ. ອັນນີ້ແມ່ນປຸ່ມຂອງຕົວເລືອກເນາະ. ອັນນີ້ສຳລັບການຕື່ມຂໍ້ມູນຕ່າງໆໃສ່ເມື່ອກີ້ນີ້. ກົດ Favorite Favorite ເພື່ອບັນທຶກຕາຕະລາງ. ຄຳວ່າ Favorite ໝາຍເຖິງ ຄັນແປວ່າກໍແມ່ນສິ່ງທີ່ເຮົາມັກເນາະ, ແຕ່ວ່າໃນນີ້ ຢູ່ໃນ Favorite ມັນມີເປີດ ມີບັນທຶກ ບັນທຶກແຍກຕ່າງຫາກ. ຕົວນີ້ພາສາອັງກິດກໍແມ່ນ Save ເນາະ, ຕົວນີ້ Save As ກໍຄື Save As ເລືອກບ່ອນ Save ແຍກອີກຕ່າງຫາກ. ແລ້ວກໍສາມາດປ່ຽນຊື່ ແລະ ອື່ນໆເນາະ, ອັນທີ່ບໍ່ກ່ຽວຂ້ອງເຮົາ ມັນບໍ່ໃຊ້ກັບເຮົາ ເຮົາກໍບໍ່ເຮັດ. ກົດດາວໂຫຼດເພື່ອບັນທຶກຂໍ້ມູນຕາຕະລາງໄວ້ໃນຄອມຂອງທ່ານ. ຕົວນີ້ ເປັນຫຍັງສັງເກດເຫັນດາວໂຫຼດມັນຈຶ່ງເປັນສີໝົ່ນຢູ່? ຍ້ອນເຮົາຍັງບໍ່ໄດ້ສ້າງຕາຕະລາງເນາະ. ໂອເຄ ດຽວນີ້ຊິເລີ່ມຕົ້ນສ້າງຂໍ້ມູນຂອງສັກຢາກັນພະຍາດແປນຕາ 3 ແຍກເປັນເດືອນຂອງ 2019 ຢູ່ໂຄງຮ່າງການຈັດຕັ້ງໃດໜຶ່ງເນາະ, ແລ້ວຊິພາບັນທຶກ ແລະ ກະດາວໂຫຼດອອກມາໃສ່ Excel ແລ້ວບັດນັ້ນຈຶ່ງເອົາວິດີໂອນີ້ໄປເບິ່ງຄືນເນາະ. ແລ້ວກໍກົດບັນທຶກແລ້ວຕິເນາະ. ໂອເຄ ຕົວນີ້ຄືເກົ່າ ເລືອກເປັນອົງປະກອບຂໍ້ມູນເນາະ. ອົງປະກອບຂໍ້ມູນນີ້ເຮົາຕ້ອງເລືອກຫາ EPI Monthly ກົດໃສ່ນີ້. ໃນ EPI Monthly ນີ້ ເຮົາຊອກຫາຄຳວ່າແປນຕາ 3 ຕົວທີ່ເຮົາຢາກໄດ້ເນາະ. ໃຫ້ເລືອກມັນມາຢູ່ຫ້ອງເບື້ອງນີ້ ເບື້ອງຂວານີ້ເນາະ. ຫຼັງຈາກໄດ້ແລ້ວ ເລືອກຊ່ວງເວລາ. ໂອເຄ ຊ່ວງເວລານີ້ ຖ້າເຮົາຕິກໃສ່ 12 ເດືອນຍ້ອນຫຼັງ ພວກທ່ານວ່າມັນຊິຄ່າເດືອນໃດໄປ? ບໍ່ແມ່ນ ຄ່າເດືອນ 9 ຂຶ້ນໄປ ເພາະຕອນນີ້ເຮົາຢູ່ເດືອນ 10 ແມ່ນຕໍ່ເດືອນ 10 ຕົວເນາະ. ງົງໄວ້ເນາະ ເພາະວ່າເງິນເດືອນຍັງບໍ່ອອກ ກໍເລີຍງົງ. 12 ເດືອນຍ້ອນຫຼັງ ມັນຈະຄືນຫຼັງໃຫ້ 12 ເດືອນ. ຕໍ່ມາບັດນີ້ ໃນຈຸດນີ້ ເລືອກແລ້ວ ຢູ່ເທິງນີ້ບໍ່ເລືອກກໍໄດ້. ຄັນຕິກໃສ່ອັນໃດອັນໜຶ່ງແລ້ວ ຢູ່ເທິງນີ້ບໍ່ເລືອກກໍໄດ້. ຄັນຢາກໄດ້ເປັນໄຕມາດ ກໍໃຫ້ຕິກໃສ່ໄຕມາດ. ໄຕມາດນີ້ ໄຕມາດຜ່ານມາກໍແມ່ນຈະຢູ່ປະມານນີ້. ໂຄງຮ່າງການຈັດຕັ້ງໝາຍເຖິງວ່າຢູ່ໃສເນາະ. ຕົວຢ່າງຢູ່ຜົ້ງສາລີເນາະ ຢາກໄດ້ຢູ່ໂຮງໝໍເມືອງຍອດອູ ຍົກຕົວຢ່າງ. ຢູ່ນີ້ເນາະ ໂຮງໝໍເມືອງມັນຢູ່ກ້ອງເມືອງ ແລະ ຢູ່ກ້ອງແຂວງ. ຄລິກໃສ່ບາດໜຶ່ງ ກົດປັບປຸງ ແປນຕາ 3 ເນາະ ໄດ້ແລ້ວ. ແຕ່ວ່າຂໍ້ມູນໃນລະບົບໂຕນີ້ມັນເປັນລະບົບສຳຮອງ ເດືອນ 7 ເດືອນ 8 ເດືອນ 9 ເຊິ່ງລະບົບມັນຍັງບໍ່ທັນໄດ້ແບັກອັບມາ ມັນກໍເລີຍມີແຕ່ຄ່ານີ້ຂຶ້ນໄປເນາະ. ດຽວນີ້ເດືອນ 7 ເດືອນ 8 ເດືອນ 9 ມັນເປັນບ່ອນວ່າງແມ່ນບໍ່? ຊິຍົກຕົວຢ່າງວ່າຕ້ອງໃຫ້ມັນປິດແຖວທີ່ວ່າງເປົ່າເດີ. ປິດຕົວວ່າງເປົ່າ ປັບປຸງ ນີ້ ມັນຈະເຊື່ອມໄປໃຫ້ເຮົາ ແຕ່ວ່າຕົວນີ້ບໍ່ຮູ້ເປັນຫຍັງບອກເນາະ. ຈັດລຽງ ບັດນີ້ສາມາດຄລິກໃສ່ນີ້ເລີຍເນາະ ຕ່ຳຫາສູງ ສູງຫາຕ່ຳ. ໂອເຄ ນອກຈາກນີ້ ງ່າຍໆເດີ້ ສົມມຸດຕາຕະລາງນີ້ ເຮົາຢາກປ່ຽນເວລາມາໄວ້ເທິງ ເຮົາກໍຈັດຮູບແບບຕາຕະລາງນີ້ ເອົາຂໍ້ມູນລົງມາລຸ່ມ ເອົາເວລາມາໄວ້ນີ້. ໂອເຄ ປັບປຸງ ງາມຢູ່ເນາະ. ກົງກັນຂ້າມບາດນີ້ ພວກທ່ານພັດຢາກ ສົມມຸດຢູ່ຂັ້ນເມືອງ ພັດຢາກໄດ້ຫຼາຍໆສຸກສາລາ ແລະ ຫຼາຍໆເດືອນ ເອົາວັກຊີນດຽວນີ້ ເຮັດແນວໃດ? ເລືອກຫຍັງອີກມາຕື່ມນີ້? ເລືອກຫຍັງມາຕື່ມ? ເລືອກ ຕົວຢ່າງຢາກໄດ້ເປັນເມືອງເນາະ ເຮົາກໍສາມາດຄລິກໃສ່ຜົ້ງສາລີນີ້ ແລ້ວກົດຊິບ ຄລິກໃສ່ບຸນໃຕ້ ມັນກໍຊິເລືອກເປັນສີມົນໃຫ້ເລີຍ. ກົດໃສ່ອີກ ກົດໃສ່ບາດນີ້ ປັບປຸງ. ດຽວນີ້ຕົວໜັງສືຢູ່ເທິງນີ້ ເຂົາເອີ້ນວ່າແມ່ນຫຍັງນີ້ນະ? ເມືອງ. ແລ້ວມັນແທນໃຫ້ຫຍັງ W ຫັ້ນ? ແວ. ຄັນແວແລ້ວຢູ່ໃນຫັ້ນແມ່ນໂຄງຮ່າງການຈັດຕັ້ງເນາະ Organization Unit. ສະນັ້ນສັງເກດເບິ່ງວ່າໂຕໃດທີ່ມັນມີຂໍ້ມູນດຽວ ມີອັນດຽວ ກໍຄືແວ່ນຕາ 3 ເນາະ. ແຕ່ວ່າເດືອນນີ້ພັດມີຫຼາຍເດືອນ ເມືອງມີຫຼາຍເມືອງ. ສະນັ້ນໂຕທີ່ມັນເໝາະສົມກໍຄື ອາດຈະເອົາເວລາມາໄວ້ແຖວ ຫຼືເອົາຊື່ເມືອງມາໄວ້ແຖວ ແລ້ວເອົາຂໍ້ມູນນີ້ຂຶ້ນໄປແທນໂຕເທິງເນາະ ໂຕນີ້. ຈັດລອງເບິ່ງບາດນີ້. ໂຕນີ້ເອົາຊື່ອັນ Organization Unit ນີ້ແມ່ນຊື່ເມືອງ ເອົາມັນມາໄວ້ແຖວ. ມັນຊິຢູ່ບ່ອນໃດໄວ້ແຖວນີ້? ຢູ່ທາງແນວນີ້ບໍ່? ລົງຕັ້ງບໍ່? ແມ່ນເນາະ. ເອົາຂໍ້ມູນນີ້ມາໄວ້ເທິງນີ້ແທນມັນ. ເຮົາລອງປັບປຸງເບິ່ງບາດນີ້ເດ້ ມັນກໍຊິເປັນລັກສະນະນີ້. ແຕ່ຖ້າຢາກເອົາເມືອງຂຶ້ນມາໄວ້ແທນເວລາ ກໍປ່ຽນອີກ ເອົາເວລາລົງມາລຸ່ມນີ້ ເອົາໂຕນີ້ຂຶ້ນໄປ ປັບປຸງ. ບາດນີ້ ສິ່ງທີ່ອາຈານໄດ້ນຳສະເໜີມື້ກີ້ນີ້ກໍຄື ໃສ່ຫົວຂໍ້ຂອງຕາຕະລາງ ຕົວເລືອກເນາະ. ຢູ່ແນວນີ້ມັນຈະມີຊື່ຂອງຕາຕະລາງ ເຮົາກໍພິມໃສ່ໂລດແຫຼະ. ພິມວ່າແນວໃດ? ຈຳນວນສັກຢາກັນພະຍາດ ແມ່ນຫຍັງລະ? ແວ່ນຕາ 3 ຂອງແຕ່ລະເມືອງ ແຂວງຜົ້ງສາລີເນາະ. ໂອເຄ ປັບປຸງ ນີ້ ຈະຂຶ້ນມາຢູ່ເທິງນີ້. ມັນກະງ່າຍໄປອີກແບບໜຶ່ງເນາະ ວ່າ ໂອ້ ເວລາເຮົາຢາກ copy ອອກໄປໃສ່ Excel copy ໃສ່ Excel ເນາະ ໃນນີ້ ມັນກໍສາມາດມີຕົວນີ້ອອກມາໄດ້ເລີຍເນາະ. ເຫັນບໍ່? ນີ້ ຈະບໍ່ໄດ້ມາພິມຢູ່ Excel ອີກ ໃຫ້ມັນອອກມາຈາກລະບົບ. ໃນເມື່ອມັນອອກມາແນວນີ້ແລ້ວ ຖ້າໃນເດືອນນີ້ເນາະ ຫຼືເຮົາບວກກັນເບິດນີ້ ເຮົາບວກກັນເບິດນີ້ ຂ້າພະເຈົ້າຊິບວກລອງເບິ່ງເດີ ຊ້ຳເນາະ ຊ້ຳນີ້ເຮົາຕ້ອງທາສີເອົາເບິດນີ້ເນາະ ກໍຄືທາສີເອົາເບິດຕົວເລກເດີ ມັນຈະອອກມາຢູ່ 400 copy ມາທາງນີ້ ກໍຄື copy ໃຫ້ມັນລວມມາເນາະ. ດຽວນີ້ຕົວເລກອອກມາໃນນີ້ແຕ່ລະເດືອນ ຖ້າຢາກຮູ້ວ່າເບິດແຂວງຜົ້ງສາລີນີ້ ໂຕແຕ່ລະເມືອງທີ່ເຮົາເລືອກນີ້ນະ ມັນອອກມາເທົ່າໃດ ເຮົາກໍຊ້ຳມັນອີກບາດໜຶ່ງເນາະ ຊ້ຳໂຕນີ້ນີ້ແຫຼະ ໄດ້ 4,404 ສີ່ເຂັມ ເຊິ່ງຕ້ອງໄປບວກກັບໂຮງໝໍແຂວງອີກແມ່ນບໍ່? ຈຶ່ງມາຫານເປັນຄິດໄລ່ເປັນອັດຕາປົກຄຸມສັກຢາຂອງແຂວງເນາະ. ແຕ່ຖ້າບໍ່ຢາກເອົາໄປເປັນຂອງແຂວງ ກໍເອົາຕົວເລກນີ້ໄປຫານໃຫ້ຄາດຄະເນເດັກເກີດມີຊີວິດ ແລະ ຄູນ 100 ຈະໄດ້ອັດຕາປົກຄຸມສັກຢາຂອງເມືອງຕົນເອງ. ໂອເຄ ອັນນີ້ເລື່ອງຂອງ Excel ຈຶ່ງໄປຮຽນຕາມຫຼັງເນາະ. ແລ້ວໃນນີ້ ຫຼັງຈາກທີ່ໄດ້ຕາຕະລາງນີ້ແລ້ວ